ສອນຜ່ານມາແລ້ວເນາະ, ມີວັນຈັນ, ອັງຄານ ແລ້ວກະວັນພຸດ. ມື້ນີ້ແມ່ນວັນພະຫັດແມ່ນແລ້ວ, ວັນພະຫັດວັນທີຫຍັງນີ້? ທີ 29 ເດືອນເມສາ ປີ 2021 ເນາະ. ມື້ນີ້ສາວຄູນຸດຈະມາອັດຄລິບວິດີໂອສອນຫຍັງແດ່, ໃຫ້ພາກັນຕັ້ງໃຈຮຽນ, ພາກັນຕັ້ງໃຈຟັງເດີ. ຢູ່ບ້ານກໍພາກັນຮັກສາສຸຂະພາບຕົວເອງແດ່ເນາະ, ຊ່ວງນີ້ພະຍາດໂຄວິດມັນກຳລັງລະບາດ, ໃຫ້ພວກຫຼານໝັ່ນລ້າງມືຕະຫຼອດເດີ, ບໍ່ໃຫ້ອອກໄປນອກ, ໃຫ້ຢູ່ບ້ານ. ອາຫານກໍຕ້ອງພາກັນເຮັດກິນຢູ່ບ້ານ, ບໍ່ຕ້ອງອອກໄປກິນຢູ່ນອກເດີ ຖ້າເປັນໄປໄດ້. ເອົາ ກ່ອນເຮົາຈະມາເຂົ້າບົດຮຽນໃນມື້ນີ້ເນາະ, ມື້ນີ້ສາວຄູນຸດຈະບໍ່ໄດ້ພາພວກຫຼານມາຮ້ອງເພງ, ແຕ່ວ່າຈະມາພາພວກຫຼານທ່ອງຈຳເບິ່ງກ່ອນວ່າຈະທ່ອງຈື່ບໍ່, ເລົ່າຄຳຄ່ອງເດີ. ໃຫ້ເລົ່າສອງເທື່ອ, ເລົ່າຕາມສາວຄູເດີ, ເລົ່າພ້ອມກັນເດີ. ພວກຫຼານກຽມພ້ອມແລ້ວບໍ່? ຜູ້ໃດກຽມພ້ອມແລ້ວ ກຽມມາເລົ່າພ້ອມກັບສາວຄູນຸດເດີ. ເອົາ ເບິ່ງເຫັນບໍ່? ຕົວໜັງສືເຫັນແຈ້ງບໍ່ນີ້? ເອົາ ເລົ່າຕາມນີ້ເດີ. ຄຳຄ່ອງເຫຼັກດີ ຂີ້ເຫຍື້ອເປື້ອນ ບໍ່ຖິ້ມຊະຊາຍ ໃຫ້ເກັບໃສ່ໃນຖັງຂີ້ເຫຍື້ອ ເຄື່ອງຮົກເຮື້ອ ເກັບມ້ຽນໃຫ້ງາມ ບໍ່ພາກັນແຕ້ມຂີດໃສ່ຝາ ໃຜກໍວ່າຫຼານເປັນເດັກດີ. ເດ້ ຄຳຄ່ອງຕົວນີ້ ເຫັນບໍ່ນີ້? ຄຳຄ່ອງບອກວ່າເດັກດີ. ຄັນຜູ້ໃດຢາກເປັນເດັກດີ ເດັກຄຳຮູ້ ໃຫ້ປະຕິບັດຕາມນີ້ເດີ. ເອົາມາເລົ່ານຳກັນອີກຄືນ ອີກເທື່ອໜຶ່ງເນາະ. ເລົ່າພ້ອມກັນເບິດທຸກຄົນເດີ, ເລົ່າດັງໆໃຫ້ພໍ່ແມ່ຟັງໂລດເດີ ຫຼືວ່າໃຫ້ນ້ອງກໍໄດ້ຢູ່ບ້ານຟັງນຳກັນ. ຄຳຄ່ອງເດັກດີ ຂີ້ເຫຍື້ອເປື້ອນ ບໍ່ຖິ້ມຊະຊາຍ ໃຫ້ເກັບໃສ່ໃນຖັງຂີ້ເຫຍື້ອ ເຄື່ອງຮົກເຮື້ອ ເກັບມ້ຽນໃຫ້ງາມ ບໍ່ພາກັນແຕ້ມຂີດໃສ່ຝາ ໃຜກໍວ່າຫຼານເປັນເດັກດີ. ເປັນຈັ່ງໃດ ມ່ວນບໍ່? ຄຳຄ່ອງຕົວນີ້ໃຫ້ຖືເປັນຄະຕິເຕືອນໃຈຕົວເອງເດີ ວ່າບໍ່ໃຫ້ຖິ້ມຂີ້ເຫຍື້ອເປິເປື້ອນ ຫຼືວ່າຊະຊາຍເນາະ ແລະ ໃຫ້ເກັບມ້ຽນເຄື່ອງຂອງໃຫ້ສະອາດງາມຕາ ແມ່ນບໍ່? ບໍ່ໃຫ້ຂີດແຕ້ມອີ່ຫຍັງໃສ່ຝາເຮືອນ ຫຼື ພື້ນເຮືອນເປື້ອນຊະຊາຍເດີ. ມື້ນີ້ສາວຄູນຸດຈະພາພວກຫຼານມາປະກອບ ເຫັນບໍ່? ຕົວສະຫຼະປະກອບໃສ່ຕົວພະຍັນຊະນະ ແລ້ວອ່ານເປັນຄຳ. ນີ້ ສາວຄູນຸດຈະໃຫ້ພວກຫຼານມາປະກອບໂຕສະຫຼະໃສ່ກັບໂຕພະຍັນຊະນະ ແລ້ວເຮົາມາອ່ານເປັນຄຳ. ແຕ່ກ່ອນເຮົາຈະມາປະກອບໃສ່ ເຮົາຕ້ອງມາຮູ້ຈັກໂຕພະຍັນຊະນະກັບໂຕສະຫຼະນຳກັນກ່ອນເນາະ, ມາທວນຄືນອ່ານນຳກັນກ່ອນ. ກໍ ກໍ ຂໍ ຂໍ ຄໍ ຄໍ ງໍ ງໍ ຈໍ ຈໍ ເຫັນບໍ່ເນາະ? ສໍ ສໍ ຊໍ ຊໍ ຍໍ ຍໍ ອ່ານກັບສາວຄູເດີ, ຕັ້ງໃຈອ່ານ ຕັ້ງໃຈຟັງສຽງດີໆເດີ, ອອກສຽງຈັ່ງໃດ? ໂຕຫຍັງນີ້? ດໍ ດໍ ຕໍ ຕໍ ທໍ ທໍ. ນໍ ນໍ ບໍ ບໍ ປໍ ປໍ ຜໍ ຜໍ ຝົ ຝົ ພໍ ພໍ ຟໍ ຟໍ ມໍ ມໍ ຢໍ ຢໍ ຣໍ ຣໍ ລໍ ລໍ ວໍ ວໍ ຫໍ ຫໍ ອໍ ອໍ ໂຕສຸດທ້າຍແລ້ວເດີ ອ່ານກັບສອງຄູນຸດເດີ ຫໍ ຫໍ ເປັນຈັ່ງໃດ ເຮົາມາທວນຄືນໂຕພະຍັນຊະນະກັນແລ້ວ ຍັງຈື່ກັນຢູ່ບໍ່ເນາະ? ບັດນີ້ເຮົາມາອ່ານທວນຄືນໂຕສະຫຼະເນາະ. ເຫັນຢູ່ບໍ່ນີ້? ເທື່ອລະໂຕເນາະ ສະຫຼະອະ ສະຫຼະອາ ສະຫຼະອິ ສະຫຼະອີ ສະຫຼະອຶ ສະຫຼະອື ສະຫຼະອຸ ສະຫຼະອູ ສະຫຼະເອ ສະຫຼະເອ ສະຫຼະແອ ສະຫຼະແອ ສະຫຼະໂອ ສະຫຼະໂອ ສະຫຼະເອາະ ສະຫຼະອໍ ສະຫຼະເອີ ສະຫຼະເອີ ສະຫຼະເອຍະ ສະຫຼະເອຍ ສະຫຼະເອື້ອ ສະຫຼະເອືອ ສະຫຼະອວະ ສະຫຼະອົວ ສະຫຼະເອົາ ສະຫຼະອຳ ສ ສະຫຼະໄອ ໄມ້ມາຍ, ສະຫຼະໄອ ໄມ້ມ້ວນ. ເປັນຈັ່ງໃດ? ເຮົາມາທວນຄືນໂຕສະຫຼະນຳກັນເບິດແລ້ວ ບາດນີ້ ພວກຫຼານຈື່ແລ້ວແມ່ນບໍ່? ໂຕສະຫຼະກັບໂຕພະຍັນຊະນະເນາະ. ບາດນີ້ມາ ເຮົາມາປະກອບຄຳນຳກັນເລີຍ. ມາອ່ານຕາມສາວຄູນຸດເດີ. ວັນພະຫັດທີ 29 ເດືອນເມສາ ເດືອນ 4 ປີ 2021 ເນາະ. ເຮົາມາຮຽນວິຊາພາສາລາວ ຕົວສະຫຼະປະກອບໃສ່ຕົວພະຍັນຊະນະ ແລ້ວອ່ານເປັນຄຳ. ເຮົາມາເບິ່ງເດີ. ມື້ນີ້ສາວຄູນຸດຈະພາພວກຫຼານມາທວນຄືນໂຕນີ້ເນາະ ໂຕທີ່ພວກຫຼານເຄີຍເຮັດມາແລ້ວ. ເຫັນບໍ່ນີ້? ເຈ້ຍໂຕນີ້ສາວຄູນຸດຈະສົ່ງໃຫ້ພວກຫຼານໄປແລ້ວເນາະ, ໃຫ້ພວກຫຼານເອົາເຈ້ຍໂຕນີ້ຂຶ້ນມາ ແລະ ເຮັດຕາມເຈ້ຍໂຕນີ້ເດີ. ເຫັນບໍ່? ເຮົາຈະມາປະກອບໃສ່ໂຕພະຍັນຊະນະ. ມື້ນີ້ຈະມີສອງໂຕເນາະ, ມີສະຫຼະເອີ ກັບສະຫຼະເອີ ສອງໂຕນີ້ເດີ. ມື້ນີ້ສາວຄູນຸດຈະໃຫ້ມາເຮັດສອງໂຕນີ້. ເຮົາຈະເຮັດເຈ້ຍເປັນບລັອກແບບນີ້ເອົາໄວ້ເດີ. ຄັນຫຼານນ້ອຍຜູ້ໃດຍັງບໍ່ມີ ໃຫ້ພວກຫຼານຂີດເປັນບລັອກເປັນຫ້ອງແບບນີ້ໄວ້ໃສ່ປຶ້ມກໍໄດ້. ເອົາ ມາເບິ່ງເດີ, ມື້ນີ້ເຮົາມາເລີ່ມປະກອບກັນເລີຍເນາະ. ໂຕທາງໜ້ານີ້ຈະໃຫ້ ບລັອກນີ້ຈະໃຫ້ເປັນສະຫຼະເອີ, ບລັອກຫຼັງຈະໃຫ້ເປັນສະຫຼະເອີເດີ. ເຮົາຈະຂຽນສະຫຼະເອີໃສ່ແບບນີ້ເບິດເລີຍ. ມື້ນີ້ເອົາສອງຄຳກ່ອນເນາະ, ໃຫ້ພວກຫຼານຮູ້ວິທີປະກອບໃສ່ກ່ອນ ແລະ ອ່ານອອກເປັນຄຳກ່ອນ. ບາດນີ້ໂຕທາງຫຼັງ ເຮົາຈະສາມາດເອົາໂຕພະຍັນຊະນະໂຕໃດກໍໄດ້ໃນ 27 ໂຕ. ມັນຈະມີ ກ ຂ ຄ ງ ຈ ສ ຊ ເອົາໂຕໃດກໍໄດ້ທີ່ມາໃສ່ໂຕທາງຫຼັງນີ້ ແລ້ວເຮົາຈະມາອອກສຽງຄວບໃສ່ກັນ ປະກອບໃສ່ກັນອອກມາເປັນຄຳ ອ່ານອອກມາເປັນຄຳເດີ. ເຊັ່ນວ່າ ມື້ນີ້ຄັນສະຫຼະເອີ ເຮົາມາຕື່ມໃສ່ ກ ສະຫຼະເອີ ສະຫຼະເອີໃສ່ ກ ສະຫຼະເອີໃສ່ກັບ ກ ເປັນ ໂຕນີ້ອອກສຽງເປັນ ກ ແມ່ນບໍ່? ສະຫຼະເອີອອກສຽງ ເອີ ນີ້ ເຮົາຈະມາຕື່ມໃສ່ກັນ ສະຫຼະເອີໃສ່ ກ ເປັນ ກ ເອີ ເກີ ເກີ. ນີ້ ແບບນີ້ເດີ. ຄືໂຕໝາຍໄຂວ້ນີ້ເຮົາຈະບໍ່ຂຽນໃສ່ ເຮົາຈະລຶບອອກ ເຮົາຈະຂ້າອອກ ເອົາໂຕ ກ ນີ້ມາຂຽນແທນໃສ່ບ່ອນນີ້. ສົມມຸດສະຫຼະເອີມັນເປັນແບບນີ້ແລ້ວເນາະ ໂຕໄຂວ້ຕີການີ້ເຮົາຈະເອົາບໍ່? ໂຕນີ້ເຮົາຈະບໍ່ເອົາ ໂຕນີ້ເຮົາຈະບໍ່ເອົາມາຂຽນເພີ່ມໃສ່ ໂຕນີ້ເຮົາຈະລຶບໂຕນີ້ອອກ ແລ້ວໃຫ້ເອົາໂຕ ກ ນີ້ມາແທນໃສ່ບ່ອນໝາຍໄຂວ້ນີ້ ບ່ອນນີ້ ມັນກໍຈະອ່ານອອກເປັນ ກ ເອີ ເກີ ເກີ ອອກມາເປັນແບບນີ້ເດີ. ຄືໂຕໄຂວ້ຕີການີ້ເຮົາຈະບໍ່ເອົາໄປຂຽນໃສ່ ຖ້າເຮົາຂຽນໃສ່ແບບນີ້ ມັນຈະອ່ານໄດ້ບໍ່? ໂຕນີ້ຈະອ່ານບໍ່ໄດ້ ອ່ານອອກສຽງບໍ່ໄດ້ ໂຕນີ້ຈະບໍ່ຖືກເດີ ໃຫ້ເຮັດແບບນີ້ເດີ. ເຮົາມາເບິ່ງໂຕຕໍ່ໄປເນາະ ຄຳຕໍ່ໄປ ສະຫຼະເອີ ເຮົາມາຕື່ມ ສົມມຸດວ່າເອົາໂຕ ງ ກໍໄດ້ ສະຫຼະເອີໃສ່ ງ ເປັນ ງ ເອີ ເງີ ເງີ. ໂຕ ງ ງົວ ຈະໃຫ້ຂີດຍາວກ່ອນເສັ້ນເດີ ເພາະວ່າມັນຈະເປັນຫາງຍາວ ຈະຂີດຍາວລົງມາກ່ອນເສັ້ນໂຕນີ້ ເພາະເວລາເຮົາຂຽນເປັນແຖວແບບນີ້ ງ ງົວ ມັນຈະຍາວລົງມາ ຫາງມັນຈະຍາວລົງມາທາງລຸ່ມ. ຕໍ່ໄປ ສະຫຼະເອີ ເອົາໂຕຫຍັງມາຕື່ມໃສ່ເນາະ? ໂຕພະຍັນຊະນະໂຕໃດເນາະ? ເຮົາເອົາໂຕໃດກໍໄດ້ແມ່ນບໍ່? ຄືພວກຫຼານຄິດ ພວກຫຼານເຮັດຢູ່ບ້ານ ພວກຫຼານຢາກເອົາໂຕຫຍັງມາຕື່ມໃສ່ກໍໄດ້ ນອກຈາກທີ່ວ່າໂຕທີ່ຢູ່ທາງຫຼັງສາວຄູນຸດເອົາມາໃສ່ນີ້ເດີ. ພວກຫຼານກໍສາມາດເອົາໂຕພະຍັນຊະນະໂຕໃດກໍໄດ້ມາຕື່ມໃສ່. ເຮົາຕື່ມໂຕ ຈ ໃສ່ເນາະ ສະຫຼະເອີໃສ່ ຈ ເປັນ ສະຫຼະເອີໃສ່ ຝົ ເປັນ ຝົ ເອີ ເຟີ ເຝີ. ນີ້ ຜູ້ໃດແດ່ມັກກິນເຝີ ຮະ? ເອົາ ຕໍ່ໄປ ສະຫຼະເອີໃສ່ ບໍ ເປັນ ບໍ ເອີ ເບີ ເບີ ບໍ ເອີ ຜິດໂຕນີ້ເນາະ ສະຫຼະເອີ ບໍ່ແມ່ນສະຫຼະເອີເນາະ ສະຫຼະເອີໃສ່ ບໍ ເປັນ ບໍ ເອີ ເບີ ເບີ. ຕໍ່ໄປ ສະຫຼະເອີໃສ່ ປໍ ກໍໄດ້ ສະຫຼະເອີໃສ່ ປໍ ເປັນ ປໍ ເອີ ເປີ ເປີ. ໂຕຕໍ່ໄປ ສະຫຼະເອີໃສ່ ມໍ ເປັນ ມໍ ເອີ ເມີ ເມີ. ພວກຫຼານຮູ້ແລ້ວແມ່ນບໍ່ ວິທີຕື່ມ ວິທີຂຽນ? ບາດນີ້ໃຫ້ພວກຫຼານເຮັດຢູ່ບ້ານເດີ ໂຕນີ້ເດີ. ມື້ນີ້ເວລາຂອງສາວຄູນຸດກໍເບິດລົງແລ້ວ ໃຫ້ພວກຫຼານຕັ້ງໃຈຮຽນເດີ ຢູ່ບ້ານເດີ ຟັງຄວາມພໍ່ແມ່ເດີ. ຂອບໃຈຫຼາຍໆ ບາຍບາຍ.